ສະບາຍດີ ມາພົບກັນອີກແລ້ວເນາະ ກັບນາ Start Your Dream. ສຳລັບມື້ນີ້ນາຈະມາສອນກ່ຽວກັບການເຮັດໜ້າປົກ YouTube ຫຼືວ່າ Facebook ງ່າຍໆ ດ້ວຍແອັບໃນມືຖືຂອງທ່ານ. ສຳລັບການສາທິດໃນວິດີໂອນີ້ ນາຈະນຳໃຊ້ລະບົບ iOS ໃນການສອນ, ເຊິ່ງເຮົາໄປເບິ່ງພ້ອມໆກັນເລີຍວ່າຈະມີຂັ້ນຕອນວິທີການແນວໃດ. ກ່ອນອື່ນເນາະ ໃຫ້ທ່ານເຂົ້າໄປດາວໂຫຼດໂປຣແກຣມທີ່ຊື່ວ່າ Phonto ຢູ່ໃນ App Store ຂອງທ່ານກ່ອນເນາະ. ເຊິ່ງສຳລັບຜູ້ໃດທີ່ວ່າໃຊ້ລະບົບ Android ເນາະ ກໍເຂົ້າໄປດາວໂຫຼດໂປຣແກຣມນີ້ໄດ້ທີ່ Play Store ເນາະ. ເຮົາເຂົ້າໄປດາວໂຫຼດໂປຣແກຣມນີ້ກ່ອນເລີຍເນາະ ໂດຍເຂົ້າໄປທີ່ໂປຣແກຣມ App Store ກ່ອນເນາະ ເພື່ອໄປດາວໂຫຼດໂປຣແກຣມ Phonto ເຂົ້າມາໃຊ້ໃນໂທລະສັບຂອງເຮົາເນາະ. ຄລິກເຂົ້າໄປ App Store ເລີຍ. ຫຼັງຈາກນັ້ນໃຫ້ທ່ານເຂົ້າໄປຄົ້ນຫາໂປຣແກຣມນີ້ ໂດຍຄລິກເຂົ້າໄປທີ່ປຸ່ມ Search ເນາະ ຫຼືວ່າປຸ່ມຄົ້ນຫານັ້ນເອງ. ແລ້ວໃຫ້ທ່ານເຂົ້າໄປເສີດໂປຣແກຣມ Phonto ໄດ້ເລີຍເນາະ PHONTO ເນາະ Phonto Text on Photos ເນາະ ຄລິກເລີຍ. ຫຼັງຈາກນັ້ນທ່ານຈະເຫັນໂປຣແກຣມ Phonto ເນາະ ທີ່ເປັນໂລໂກ້ສີແດງ. ໃນທີ່ນີ້ນາໄດ້ດາວໂຫຼດໂປຣແກຣມນີ້ມາໄວ້ໃນໂທລະສັບຂອງນາແລ້ວເນາະ. ສຳລັບຜູ້ທີ່ບໍ່ດາວໂຫຼດກໍແຄ່ຄລິກດາວໂຫຼດ ຫຼືວ່າຄລິກປຸ່ມ Install ໄດ້ເລີຍເນາະ. ແລະ ໃນທີ່ນີ້ເນາະ ນາໄດ້ດາວໂຫຼດໂປຣແກຣມມາໄວ້ແລ້ວ, ສະນັ້ນມັນຈະຂຶ້ນເປັນປຸ່ມ Open ໃຫ້ນາເພື່ອເປີດໂປຣແກຣມນີ້ໄດ້ເລີຍເນາະ. ເມື່ອທ່ານດາວໂຫຼດໂປຣແກຣມແລ້ວເນາະ ທ່ານຈະເຫັນໄອຄອນເນາະ ຂອງໂປຣແກຣມ Phonto ນີ້ ທີ່ເປັນສີແດງນີ້ເນາະ, ໃຫ້ທ່ານຄລິກເຂົ້າໄປໂປຣແກຣມນີ້ເລີຍ. ນີ້ກໍຈະເປັນໜ້າຕ່າງຂອງໂປຣແກຣມນີ້ເນາະ. ກ່ອນອື່ນແມ່ນໃຫ້ທ່ານຄລິກເຂົ້າໄປທີ່ຮູບກ້ອງໄດ້ເລີຍ ດ້ານລຸ່ມເນາະ, ຮູບກ້ອງສີດຳນີ້ເລີຍ. ຈາກນັ້ນໃຫ້ທ່ານເຂົ້າໄປທີ່ເມນູ Plain Image ເນາະ, ຄລິກເຂົ້າໄປເລີຍ. ແລ້ວໃຫ້ທ່ານເລືອກຮູບທີ່ເປັນຮູບສີດຳນີ້, ຄລິກເຂົ້າໄປບາດໜຶ່ງ ແລະ ນີ້ກໍຈະເປັນແບັກກຣາວເນາະ ທີ່ເຮົາຈະໃຊ້ສຳລັບໜ້າປົກຂອງເຮົາ, ເຊິ່ງນາຂໍໃສ່ເປັນສີຂາວເນາະ. ທ່ານສາມາດເລືອກສີແບັກກຣາວຂອງທ່ານເນາະ ໂດຍທີ່ເຂົ້າໄປທີ່ເມນູ Color ດ້ານລຸ່ມເລີຍເນາະ, ຄລິກເຂົ້າໄປເລີຍ. ແລ້ວທ່ານສາມາດເລືອກສີແບັກກຣາວຂອງທ່ານວ່າທ່ານມັກສີຫຍັງ, ທ່ານຈະໃສ່ສີຫຍັງໃນການເຮັດໜ້າປົກໃນຄັ້ງນີ້ເນາະ, ເຊິ່ງນາຂໍໃສ່ສີຂາວເລີຍເນາະ. ນາຂໍເລືອກສີຂາວ. ຫຼັງຈາກນັ້ນ ທ່ານສາມາດເລືອກປຸ່ມ Save ດ້ານເທິງເນາະ ຫຼືວ່າເລືອກປຸ່ມ Apply ກໍໄດ້ເນາະ. ນາຂໍເລືອກໄປທີ່ປຸ່ມ Apply ໄດ້ເລີຍ. ຈາກນັ້ນເນາະ ອີກຢ່າງໜຶ່ງເນາະ ທ່ານຕ້ອງມາເລືອກຂະໜາດຂອງໜ້າປົກຂອງທ່ານເນາະ ໂດຍທີ່ທ່ານສາມາດເຂົ້າໄປປ່ຽນຂະໜາດຂອງໜ້າປົກໄດ້ທີ່ເມນູດ້ານເທິງທີ່ເປັນຕົວເລກນີ້ເນາະ, ຄລິກເຂົ້າໄປເລີຍ. ຈາກນັ້ນໃຫ້ທ່ານຄລິກເຂົ້າໄປທີ່ Custom ເນາະ ທີ່ເປັນຮູບຟັນເຟືອງນີ້ເລີຍ. ແລະ ນີ້ກໍຈະເປັນໜ້າຕ່າງເນາະ ໃນການປັບຂະໜາດລວງກວ້າງ ແລະ ລວງສູງໃຫ້ແກ່ໜ້າປົກຂອງທ່ານ, ເຊິ່ງວ່າໜ້າປົກຂອງ YouTube ແລະ ໜ້າປົກຂອງ Facebook ນັ້ນມີຂະໜາດທໍ່ກັນ, ກໍຄືລວງກວ້າງຈະແມ່ນ 1000 ເນາະ 280 ແລະ ລວງສູງແມ່ນ 720 ເນາະ. ລວງກວ້າງແມ່ນ 1280 ແລະ ລວງສູງແມ່ນ 720. ຫຼັງຈາກນັ້ນໃຫ້ທ່ານຄລິກປຸ່ມ Done ໄດ້ເລີຍເນາະ, ດ້ານລຸ່ມນີ້ເລີຍ. ເມື່ອທ່ານຄລິກປຸ່ມ Done ແລ້ວ ໃຫ້ທ່ານໄປຄລິກທີ່ປຸ່ມລູກສອນດ້ານເທິງກ້ຳຂວາເນາະ, ຄລິກເຂົ້າໄປເລີຍ ແລ້ວເລືອກໄປທີ່ເມນູ Use and Save ເນາະ, ກໍຄືບັນທຶກເນາະ, ນຳໃຊ້ຮູບແບັກກຣາວໂຕນີ້ເນາະ ແລະ ບັນທຶກມັນເລີຍ. ແລະ ນີ້ກໍຈະເປັນແບັກກຣາວຂອງໜ້າປົກຂອງເຮົາເນາະ, ເຊິ່ງໜ້າປົກນີ້ເນາະ ທ່ານກໍສາມາດທີ່ຈະແອັດຕົວໜັງສືເຂົ້າມາ, ເພີ່ມຕົວໜັງສືເຂົ້າມາ, ເພີ່ມຮູບພາບເຂົ້າມາ ຫຼື ສັນຍະລັກຕ່າງໆເຂົ້າມາໄດ້ເນາະ. ເຊິ່ງຖ້າວ່າທ່ານຢາກເພີ່ມຮູບພາບເຂົ້າມາເນາະ, ໃຫ້ ຫ້ທ່ານຄລິກຢູ່ທີ່ປຸ່ມດ້ານລຸ່ມເນາະ ທີ່ເປັນຂີດສາມຂີດນີ້ເລີຍ. ເມນູ Add Item ເນາະ ນີ້ ເມື່ອທ່ານຢາກແອັດເນາະ ໄອເທັມໃດໜຶ່ງເຂົ້າມາ ໄອເທັມເຫຼົ່ານີ້ເນາະ ເຂົ້າມາເນາະ ທ່ານກໍສາມາດເລືອກໄປທີ່ໄອເທັມໄດ້ເນາະ ໂດຍທີ່ນາຈະລອງເລືອກໄອເທັມໜຶ່ງໃຫ້ທ່ານເບິ່ງເນາະ ກໍຄືໄອເທັມທຳອິດເລີຍ. ຫຼັງຈາກນັ້ນທ່ານກໍເຂົ້າໄປເລືອກວ່າທ່ານຈະເອົາໄອເທັມໃດເນາະ ເຊິ່ງໄອເທັມນີ້ກໍມີໄອເທັມຍ່ອຍໆຂອງມັນເນາະ ທ່ານສາມາດເລືອກໄດ້ເນາະ. ນາຈະຂໍລອງເລືອກໄອເທັມທີ່ເປັນຮູບຫົວໃຈນີ້ເລີຍເນາະ ຄລິກເຂົ້າໄປເລີຍ. ຫຼັງຈາກນັ້ນໃຫ້ທ່ານກົດປຸ່ມ Done ເນາະ. ນີ້ກໍຈະເປັນໄອເທັມທີ່ເຮົາເລືອກໄປເມື່ອກີ້ນີ້ເນາະ ໄອເທັມກາວຫົວໃຈ ເຊິ່ງວ່າທ່ານສາມາດປ່ຽນສີເນາະ ປ່ຽນສີ ປ່ຽນຂະໜາດຕ່າງໆຂອງໄອເທັມນີ້ໄດ້ເນາະ ໂດຍທີ່ທ່ານຄລິກເຂົ້າໄປບາດໜຶ່ງໃສ່ໄອເທັມດັ່ງກ່າວເນາະ ແລ້ວທ່ານຈະເຫັນເມນູ ກໍຄືເມນູ Color ຈະເປັນເມນູໃຫ້ທ່ານປ່ຽນສີຂອງໄອເທັມນີ້ເນາະ ວ່າທ່ານມັກສີໃດ ເຊັ່ນວ່າຖ້າເປັນສີດຳເນາະ ສີແດງຊະເນາະ. ເຊັ່ນຖ້າວ່າເປັນສີແດງ ທ່ານຄລິກປຸ່ມສີແດງແລ້ວເລືອກໄປທີ່ປຸ່ມ Done ເນາະ ອາດຈະເຫັນວ່າໄອເທັມນີ້ໄດ້ປ່ຽນສີໄປແລ້ວ. ເມື່ອທ່ານຢາກປ່ຽນຂະໜາດຂອງໄອເທັມ ທ່ານກໍແຄ່ກົດເມນູ Size ໄປເລີຍເນາະ ແລ້ວທ່ານເລື່ອນປຸ່ມນີ້ເນາະ ເລື່ອນຫຍັບມາຊ້າຍແມ່ນໃຫ້ຮູບມັນນ້ອຍເຂົ້າ ແລະ ເລື່ອນຫຍັບມາຂວາແມ່ນໃຫ້ຮູບມັນໃຫຍ່ຂຶ້ນເນາະ ແບບນີ້ເນາະ. ແລ້ວທ່ານກໍສາມາດເລື່ອນໄອເທັມໂຕນີ້ເນາະໄປມາໄດ້ ໃສ່ໄວ້ບ່ອນທີ່ວ່າທ່ານຕ້ອງການເນາະ ແບບນີ້. ແຕ່ວ່າຖ້າວ່າທ່ານຕ້ອງການລຶບໄອເທັມນີ້ເນາະ ທ່ານກໍແຄ່ຄລິກບາດໜຶ່ງແລ້ວຄລິກປຸ່ມ Remove ເນາະ Remove ດ້ານລຸ່ມນີ້ເລີຍ ກໍຄືລຶບຖິ້ມເນາະ. ໂອເຄ ນາຂໍລຶບອອກໄປກ່ອນເນາະ. ເຊິ່ງຕໍ່ໄປນາຈະຂໍເລືອກຮູບພາບເຂົ້າມາກ່ອນເນາະ ໂດຍທີ່ໃຫ້ທ່ານໄປຄລິກໃສ່ປຸ່ມຂີດໆສາມຂີດນີ້ເລີຍເນາະ ດ້ານລຸ່ມນີ້ເລີຍ ແລ້ວເລືອກໄປທີ່ Add Image ເນາະ. Add Image ກໍຄືເພີ່ມຮູບພາບເຂົ້າມານັ້ນເອງ. ຄລິກໄປເລີຍ. ຈາກນັ້ນເນາະ ໃຫ້ທ່ານໄປເລືອກຮູບພາບທີ່ທ່ານຕ້ອງການຈະນຳເຂົ້າມາເນາະ. ເຊິ່ງວ່າກ່ອນທີ່ທ່ານຈະເຮັດໜ້າປົກເນາະ ບໍ່ວ່າຈະເປັນໜ້າປົກຂອງ YouTube ຫຼືວ່າໜ້າປົກຂອງ Facebook ກໍຕາມເນາະ ທ່ານຈະຕ້ອງມີຄອນເຊັບກ່ອນເນາະວ່າ ປົກທີ່ທ່ານຈະເຮັດນີ້ ທ່ານຈະເຮັດປົກຫຍັງ ຈະເຮັດອອກມາປະມານໃດເນາະ ແບບນີ້ເປັນຕົ້ນ ເພື່ອເປັນແນວທາງໃຫ້ແກ່ທ່ານໃນການສ້າງປົກຂອງທ່ານໄດ້ງ່າຍ ແລະ ໄວຂຶ້ນເນາະ. ເຊິ່ງຄອນເຊັບຂອງນາໃນການສ້າງປົກໂຕນີ້ເນາະ ນາຈະເຮັດປົກວິດີໂອຂອງນາເນາະ ທີ່ກ່ຽວກັບການລຶບພາບພື້ນຫຼັງອອກຈາກຮູບພາບເນາະ ດ້ວຍມືຖື. ເຊິ່ງວ່າກ່ອນອື່ນເນາະ ນາຈະຂໍເລືອກຮູບທຳອິດເຂົ້າມາກ່ອນ ກໍຄື ເຊິ່ງຈະເປັນຮູບທີ່ເປັນຮູບຕາກະໂລ້ນີ້ເລີຍເນາະ. ຄລິກເຂົ້າໄປເລີຍ ໃຫ້ທ່ານຄລິກບາດໜຶ່ງເນາະ. ຫຼັງຈາກນັ້ນໃຫ້ທ່ານຄລິກປຸ່ມ Done ອີກບາດໜຶ່ງ ແລະ ນີ້ກໍຈະເປັນຮູບທີ່ນານຳເຂົ້າມາເມື່ອກີ້ເນາະ ຈະເຫັນວ່າມັນມີຂະໜາດນ້ອຍ ແລະ ຖ້າວ່ານາຢາກຂະຫຍາຍຂະໜາດມັນຂຶ້ນ ນາກໍສາມາດກົດໄປທີ່ຮູບພາບນັ້ນບາດໜຶ່ງ ແລ້ວຄລິກໄປທີ່ເມນູ Size ເນາະ. ນາກໍສາມາດເລື່ອນມັນເນາະ ຫຍັບມາເບື້ອງຂວາໃຫຍ່ຂຶ້ນ ຫຍັບມາເບື້ອງຊ້າຍນ້ອຍລົງແບບນີ້ເນາະ ແລ້ວກໍເລື່ອນຂະໜາດຕາມທີ່ນາຕ້ອງການເນາະ. ນາຂໍຫຍັບເນາະ ຫຍັບຮູບໂຕນີ້ມາໄວ້ເຄິ່ງໜຶ່ງເນາະ ເພື່ອວ່າທາງເບື້ອງຂວານີ້ ນາຈະເຮັດເປັນຮູບພາບທີ່ວ່າຕັດພາບພື້ນຫຼັງແລ້ວເນາະ. ຈະເຫັນໄດ້ວ່າຮູບຫຼັງຈາກທີ່ນາໄດ້ຂະຫຍາຍໄປໃຫ້ມັນໃຫຍ່ຂຶ້ນເນາະ ມັນຈະມາບັງຂອບຂອງແບັກກຣາວຂອງເຮົາເນາະ. ເຊິ່ງໃນທີ່ນີ້ເນາະ ທ່ານກໍແຄ່ຄລິກເຂົ້າໄປທີ່ຮູບທີ່ມັນບັງຮູບສາກຫຼັງຂອງທ່ານເນາະ ກໍຄືຮູບຕາກະໂລ້ນີ້ເອງ ຄລິກໄປບາດໜຶ່ງເນາະ. ຫຼັງຈາກນັ້ນໃຫ້ທ່ານກົດໄປທີ່ເມນູ Alpha ເນາະ ເມນູ Alpha ທີ່ຢູ່ດ້ານລຸ່ມນີ້ເລີຍ ແລ້ວໃຫ້ທ່ານເລື່ອນເນາະ ໂຕນີ້ຫຍັບມາດ້ານຊ້າຍໜ້ອຍໜຶ່ງ. ຫຼັງຈາກນັ້ນທ່ານຈະເຫັນຂອບຂອງແບັກກຣາວຂອງເຮົາແລ້ວເນາະ. ຈ ຈາກນັ້ນທ່ານກໍແຄ່ອອກແບບໜ້າປົກຂອງທ່ານ, ແຕ່ຢ່າໃຫ້ມັນຕົກຂອບຂອງແບັກກຣາວດ້ານຫຼັງເນາະ, ເພາະວ່າເວລາເຮົາເຊບໄປ ມັນຈະເຊບແຕ່ໃນສ່ວນທີ່ເປັນແບັກກຣາວໄປເທົ່ານັ້ນ. ສະນັ້ນເວລາເຮົາອອກແບບກໍບໍ່ຄວນໃຫ້ຮູບ ຫຼືວ່າຕົວໜັງສືອອກຈາກຂອບຂອງໜ້າແບັກກຣາວນີ້ເລີຍເນາະ. ແລະ ຖ້າເຮົາອອກແບບໜ້າປົກນີ້ສຳເລັດແລ້ວ, ເຮົາຈຶ່ງມາປັບສ່ວນທີ່ເປັນອັລຟານີ້ໃຫ້ມັນເຫັນແຈ້ງຂຶ້ນເນາະ. ຈາກນັ້ນນາຈະມາແອັດຮູບພາບເຂົ້າອີກເນາະ, ກໍຄືໃຫ້ທ່ານກົດເຂົ້າໄປເມນູເກົ່າເນາະ, ເມນູສາມຂີດນີ້ເລີຍ, ແລ້ວເຂົ້າໄປທີ່ເມນູ Add Image ອີກເນາະ. ຈາກນັ້ນໃຫ້ທ່ານໄປເລືອກຮູບພາບຂອງທ່ານເນາະ ທີ່ທ່ານຈະນຳເຂົ້າອີກບາດໜຶ່ງ. ນາຂໍເລືອກຮູບທຳອິດເລີຍນະ, ຮູບທີ່ໃສ່ແວ່ນຕານີ້ເລີຍ. ຄລິກໄປບາດໜຶ່ງແລ້ວກໍກົດປຸ່ມ Done ເນາະ. ຫຼັງຈາກນັ້ນເນາະ ທ່ານກໍສາມາດທີ່ຈະປັບຂະໜາດຮູບພາບຂອງທ່ານໃຫ້ເປັນແບບດຽວກັນກັບການປັບໄອເທັມທີ່ນາໄດ້ສອນໄປກີ້ນີ້ເນາະ. ຄລິກຮູບບາດໜຶ່ງແລ້ວກໍຄລິກເມນູ Size ເນາະ, ເລື່ອນຮູບຂອງທ່ານເນາະ ຕາມທີ່ທ່ານຕ້ອງການໄດ້ເລີຍ. ນາຂໍໄວ້ປະມານມຸມນີ້ເນາະ. ຫຼັງຈາກນັ້ນນາຈະແອັດຮູບພາບອີກຮູບພາບໜຶ່ງເຂົ້າມາອີກເນາະ. ຄລິກໄປເມນູເກົ່າເລີຍ ແລ້ວຄລິກ Add Image. ຈາກນັ້ນກໍເຂົ້າມາເລືອກຮູບພາບຂອງເຮົາ ໂດຍທີ່ນາຈະຄລິກເລືອກຮູບທີສອງໄປເລີຍ ແລ້ວຄລິກ Done ອີກບາດໜຶ່ງ. ຈະເຫັນໄດ້ວ່າຮູບນີ້ຈະເປັນຮູບທີ່ບໍ່ມີສາກຫຼັງເນາະ, ທີ່ຈະບໍ່ມີແບັກກຣາວທາງຫຼັງ, ເຊິ່ງວ່ານາໄດ້ຕັດແບັກກຣາວທາງຫຼັງອອກໄປເປັນທີ່ຮຽບຮ້ອຍແລ້ວ. ສຳລັບຜູ້ໃດເນາະທີ່ວ່າຍັງຕັດແບັກກຣາວທາງຫຼັງອອກບໍ່ເປັນເນາະ, ທ່ານກໍສາມາດໄປເບິ່ງຄລິບກ່ອນຂອງນາເນາະ, ກໍຄືຄລິບການລົບພື້ນຫຼັງອອກຈາກຮູບພາບດ້ວຍມືຖືເນາະ. ຈາກນັ້ນນາຈະປັບຂະໜາດເນາະ ໃຫ້ມັນເປັນຂະໜາດທີ່ໃຫຍ່ຂຶ້ນເນາະ. ໃຫຍ່ຂຶ້ນອີກໜ້ອຍໜຶ່ງເນາະ. ປະມານນີ້ເນາະ. ແລ້ວກໍເລື່ອນຮູບພາບຂອງເຮົາໄປໃນສ່ວນທີ່ເຮົາຕ້ອງການໄດ້ເລີຍ, ໃນຈຸດທີ່ເຮົາຕ້ອງການເນາະ. ແຕ່ຢ່າລືມວ່າຢ່າໃຫ້ຕົກຂອບເດີ້. ຖ້າວ່າຮູບຂອງທ່ານຕົກຂອບເນາະ, ຂອບຂອງແບັກກຣາວທາງຫຼັງ, ເວລາທ່ານເຊບໄປ, ທ່ານກໍຈະເຫັນໃນສ່ວນທີ່ເປັນແບັກກຣາວເທົ່ານັ້ນເນາະ. ສ່ວນທີ່ຕົກຂອບນັ້ນຈະບໍ່ເຫັນ. ແລະ ຕໍ່ໄປນາຈະເພີ່ມຕົວໜັງສືເຂົ້າມາໃນໜ້າປົກຂອງເຮົາເນາະ, ໂດຍໃຫ້ທ່ານຄລິກພື້ນທີ່ດ້ານເທິງເນາະ ຫຼືວ່າດ້ານລຸ່ມກໍໄດ້ເນາະ, ຄລິກບາດໜຶ່ງເລີຍ. ແລ້ວທ່ານຈະເຫັນເມນູ Add Text ເນາະ. Add Text ໝາຍເຖິງວ່າເພີ່ມຕົວໜັງສືເຂົ້າມາເນາະ. ໃຫ້ທ່ານກົດທີ່ເມນູ Add Text ເລີຍ. ຈາກນັ້ນໃຫ້ທ່ານຂຽນຕົວໜັງສືທີ່ທ່ານຕ້ອງການລົງໄປເລີຍ. ເຊິ່ງໜ້າປົກນີ້ນາຈະເຮັດໜ້າປົກກ່ຽວກັບການລຶບພາບພື້ນຫຼັງອອກຈາກຮູບນະ ດ້ວຍມືຖື. ອາດຈະຂຽນວ່າ ລຶບເນາະ ພື້ນຫຼັງຮູບ ລຶບພື້ນຫຼັງຮູບເນາະ ປະມານນີ້. ແລະ ນີ້ກໍຈະເປັນໜັງສືທີ່ນາແອັດເຂົ້າເນາະ. ເຊິ່ງເມື່ອເຮົາຄລິກໜັງສືນີ້ກໍຈະມີເມນູຫຼາຍໆເມນູຂຶ້ນມາເນາະ. ເຊິ່ງເມນູທຳອິດ Text ນີ້ໝາຍຄວາມວ່າ ເວລາເຮົາຈະແກ້ໄຂຕົວໜັງສື ເຮົາກໍສາມາດຄລິກໄປທີ່ເມນູນີ້ໄດ້ເນາະ ແບບນີ້ເປັນຕົ້ນ. ຫຼັງຈາກທ່ານແກ້ໄຂຕົວໜັງສືຂອງທ່ານແລ້ວ ກໍແຄ່ຄລິກປຸ່ມ Done ທີ່ຢູ່ຂ້າງລຸ່ມເນາະ ເພື່ອສຳເລັດໃນການແກ້ໄຂ. ຖ້າທ່ານຢາກປ່ຽນຟອນຕົວໜັງສື ທ່ານກໍຄລິກໄປເມນູຟອນໄດ້ເລີຍ ແລ້ວກໍເລື່ອນເບິ່ງຮູບແບບຕົວໜັງສືທີ່ທ່ານມັກເນາະ ວ່າທ່ານມັກຮູບແບບຕົວໜັງສືໃດ. ຖ້າວ່າເຮົາຂຽນເປັນພາສາລາວ ເຮົາມາເລືອກຮູບແບບໃນນີ້, ໜັງສືຂອງເຮົາຈະບໍ່ປ່ຽນເນາະ, ສ່ວນຫຼາຍຈະເປັນພາສາອັງກິດເນາະ. ເມື່ອທ່ານເລືອກຟອນແລ້ວເນາະ, ນາຈະລອງຄລິກໃຫ້ເບິ່ງເນາະ. ຈະເຫັນໄດ້ວ່າເມື່ອເຮົາເລືອກຟອນອື່ນເນາະ, ຮູບແບບໜັງສືຂອງເຮົາກໍຈະບໍ່ມີການປ່ຽນແປງໃດໆເນາະ. ແລະ ເມນູສະໄຕເນາະ. ເມນູສະໄຕນີ້ແມ່ນທ່ານສາມາດເລືອກສີຕົວໜັງສືໄດ້ເນາະ ວ່າທ່ານຈະໃສ່ສີຫຍັງ. ລອງໃສ່ເປັນສີເຫຼືອງເບິ່ງ. ເຊິ່ງໃນເມນູສະໄຕນີ້ ເຮົາສາມາດທີ່ຈະເລືອກຂອບຕົວໜັງສື ໃສ່ຂອບຕົວໜັງສືໃຫ້ໜັງສືຂອງເຮົາ ຫຼືວ່າໃສ່ແບັກກຣາວໃຫ້ໜັງສືຂອງເຮົາໄດ້ເນາະ. ຖ້າວ່າທ່ານຢາກໃສ່ຂອບຕົວໜັງສື ທ່ານກໍແຄ່ເລືອກໄປທີ່ແທັບຂອງສະໂຕຣກເນາະ ສະໂຕຣກຕົວນີ້ເລີຍ ແລ້ວທ່ານກໍເລືອກຂອບສີຕົວໜັງສືຂອງທ່ານ. ເຊິ່ງໃນທີ່ນີ້ນາຂໍໃສ່ຂອບສີດຳລອງເບິ່ງເນາະ. ຈະເປັນປະມານນີ້ເນາະ ເວລາເຮົາໃສ່ຂອບສີດຳ. ແລະ ຖ້າເຮົາຢາກໃສ່ພື້ນຫຼັງຂອງຕົວໜັງສືເນາະ ຫຼືວ່າແບັກກຣາວຂອງຕົວໜັງສື ເຮົາກໍສາມາດໃສ່ໄດ້ເນາະ ໂດຍຄລິກເມນູສະໄຕຄືເກົ່າເນາະ ແລ້ວເຂົ້າໄປທີ່ແບັກກຣາວ. ແບັກກຣາວຕົວນີ້ເນາະ ທ່ານສາມາດເລືອກສີໄດ້ວ່າທ່ານຈະໃສ່ສີຫຍັງ. ສົມມຸດວ່ານາໃສ່ສີຂາວເນາະ ນາໃສ່ສີຂາວ ຈະເຫັນໄດ້ວ່າເນາະ ເວລາເຮົາໃສ່ເນາະ ເວລາເຮົາໃສ່ແບັກກຣາວສີຂາວແບບນີ້ ທຶບໆແບບນີ້ ຫຼືວ່າສີອື່ນເນາະ ມັນຈະບັງພາບພື້ນຫຼັງຂອງເຮົາ ເຊິ່ງເຮົາສາມາດມາແກ້ໄຂໃຫ້ແບັກກຣາວນີ້ເປັນສີຈາງໆໄດ້ເນາະ ໂດຍທີ່ເຂົ້າທີ່ເມນູສະໄຕຄືເກົ່າເນາະ ແບັກກຣາວຄືເກົ່າ. ຫຼັງຈາກນັ້ນເນາະ ໃຫ້ທ່ານເລືອກທີ່ເມນູອັລຟາເນາະ ແລ້ວເລື່ອນກັບຄືນມາດ້ານຊ້າຍເພື່ອໃຫ້ແບັກກຣາວເຮົາເປັນສີຈາງລົງ. ລອງເບິ່ງເນາະ ກົດດັນເບິ່ງ ຈະເຫັນໄດ້ວ່າໜັງສືຂອງເຮົາມີສີຂອງແບັກກຣາວຂຶ້ນມາແລ້ວເນາະ. ປະມານນີ້ກໍໄດ້ເນາະ ແລະ ນາຂໍຂະຫຍາຍຂະໜາດຂອງຕົວໜັງສືໜ້ອຍໜຶ່ງ ໂດຍຄລິກທີ່ເມນູໄຊເນາະ ແລ້ວກໍແປງຂະໜາດຂອງຕົວໜັງສືໃຫ້ມັນໃຫຍ່ຂຶ້ນເນາະ. ເຮົາຈະມາແອັດຕົວໜັງສືອີກເນາະ. ຖ້າວ່າທ່ານຢາກແອັດຕົວໜັງສືອີກ ທ່ານກໍແຄ່ຄລິກບ່ອນວ່າງເປົ່ານີ້ເນາະ ແລ້ວຄລິກແອັດເທັກອີກບາດໜຶ່ງ ໃສ່ຕົວໜັງສືທີ່ທ່ານຕ້ອງການອີກເນາະ. ປະມານນີ້ເນາະ ງ່າຍໆ ດ້ວຍມືຖືເນາະ. ແລ້ວນາຈະປ່ຽນສີຕົວໜັງສືໜ້ອຍໜຶ່ງເນາະ. ໃສ່ຂອບໃຫ້ຕົວໜັງສືກ່ອນ ເປັນຂອບສີດຳແບບນີ້ເນາະ. ແລ້ວນາຈະປ່ຽນສີຕົວໜັງສືເນາະ ໃຫ້ເປັນສີ ຂໍເປັນສີແດງຊະເນາະ. ຂອບຕົວໜັງສືສີດຳ ໜັງສືສີແດງ ກໍໂອເຄຢູ່ເນາະ. ຈາກນັ້ນນາຈະປ່ຽນແບັກກຣາວໃຫ້ເປັນສີຂາວຄືເກົ່າເນາະ ແລ້ວປ່ຽນອັລຟາລົງມາ ປະມານນີ້. ກົດດັນໄປເລີຍ. ຈາກນັ້ນເນາະ ນາຈະຂໍໃສ່ໂລໂກ້ຂອງຊ່ອງຂອງນາອີກບາດໜຶ່ງເນາະ ໂດຍທີ່ໂລໂກ້ນີ້ກໍຈະເປັນແບບຮູບພາບເນາະ. ເຮົາຈະແອັດຮູບພາບເຂົ້າໄປອີກເລີຍ. ຄລິກປຸ່ມ ຄລິກເມນູເກົ່າເນາະ. ຫຼັງຈາກນັ້ນກໍຄລິກແອັດອິມເມຈເນາະ ແລ້ວກໍເລືອກຮູບພາບທີ່ເຮົາຈະນຳເຂົ້າໄປອີກບາດໜຶ່ງ. ນີ້ກໍຈະເປັນໂລໂກ້ຂອງນາເນາະ ໂລໂກ້ຊ່ອງ Start Your Dream ເນາະ. ນາຂໍໃສ່ໂລໂກ້ດ້ານນີ້ເນາະ. ແລະ ເມື່ອເຮົາອອກແບບໜ້າປົກສຳເລັດແລ້ວ, ຕໍ່ໄປເຮົາກໍຈະມາເຊບໜ້າປົກຂອງເຮົາລົງໂທລະສັບມືຖືຂອງເຮົາເລີຍ, ໂດຍທີ່ໃຫ້ທ່ານຄລິກໄປທີ່ປຸ່ມລູກສອນດ້ານລຸ່ມກ້ຳຂວາເລີຍ. ຈາກນັ້ນກໍຄລິກໄປທີ່ເມນູ Save Image ທີ່ເປັນຮູບລູກສອນນັ້ນເລີຍ, ແລ້ວຮູບຂອງເຮົາກໍໄດ້ໄປເຊບລົງໃນໂທລະສັບມືຖືຂອງເຮົາເປັນທີ່ຮຽບຮ້ອຍແລ້ວ. ເຮົາຈະໄປເບິ່ງນຳກັນເລີຍວ່າຮູບໜ້າປົກຂອງເຮົານັ້ນຢູ່ໃນມືຖືຂອງເຮົາແທ້ແລ້ວບໍ່. ຈະເຫັນໄດ້ວ່າຮູບຂອງເຮົານັ້ນໄດ້ໄປເຊບຢູ່ໃນໂທລະສັບຂອງເຮົາເປັນທີ່ຮຽບຮ້ອຍແລ້ວ. ມາຮອດນີ້ ວິດີໂອສາທິດການສ້າງປົກ YouTube ຫຼືວ່າ Facebook ແບບງ່າຍໆດ້ວຍໂທລະສັບມືຖືກໍໝົດລົງແລ້ວເນາະ. ເຊິ່ງວິດີໂອນີ້ກໍຖືວ່າຄ່ອນຂ້າງຍາວໜ້ອຍໜຶ່ງເນາະ ເພາະວ່ານາຢາກໃຫ້ທຸກຄົນທີ່ຫາກໍເລີ່ມເຮັດນັ້ນເຂົ້າໃຈເນາະ ວິທີການຕ່າງໆເນາະ, ບໍ່ຢາກໄປໄວຫຼາຍ. ສຳລັບຜູ້ທີ່ວ່າມີຄວາມຊຳນານແລ້ວ ນາເຊື່ອວ່າອອກແບບໜ້າປົກແຄ່ປະມານ 5 ນາທີ ຫຼືວ່າບໍ່ເກີນ 10 ນາທີເທົ່ານັ້ນເນາະ. ເອົາເປັນວ່າທ່ານໃດທີ່ມັກຄລິບຂອງນາ ກໍຢ່າລືມກົດໄລ້ ກົດແຊວິດີໂອຂອງນາ ແລະ ກົດ Subscribe ໃຫ້ຊ່ອງຂອງນາແດ່ເດີ້. ນາຈະນຳເອົາວິດີໂອດີໆແບບນີ້ມາອັບເດດໃຫ້ທຸກຄົນໄດ້ຮຽນຮູ້ກັນເນາະ. ແລ້ວພົບກັນໃໝ່ໃນຄລິບຕໍ່ໄປ. ນາ Start Your Dream. ບາຍບາຍ.